ຫາຍເຊິ່ນນີ້ນະ. ໄດ້ຜັກອີ່ຫຍັງອັນນະ? ຜັກບົວ. ໂອ້ ໄດ້ຜັກບົວນຳ. ໄປ ໄປ ນີ້ ມັນຖືກຢູ່ບໍ່ຫະ? ເອົາດຶງລົງ. ເອົ້າ ຄັນວ່າຫາບບໍ່ໄດ້ກະຄືວ່ານະ ມັນກະຫົດເນາະ. ເກືອຈັກຢ່າງເປາະ. ໃຫ້ປາມາເລີຍເດ້. ຕິໂທ ຍ່າງໄວກະນ້ຳອອກໝົດເນາະ. ທີ່ຈິງຕ້ອງເອົາເບີຕອງເສີເດີທຸກຄົນ. ຊິໝົດເຄິ່ງຄຸເລີຍ. ເບິ່ງດູນ້ຳຊິເຮເດ້. ໂອ້ ກະຍັງດີຢູ່ນີ້ ຄັນອ້າຍຫາບນີ້ແຮງຕຶກໝົດຕັ້ງແຕ່ອອກມາພຸ້ນແລ້ວນີ້. ເຮັດແນວໃດເນາະບາດນີ້ ຖິ້ມເລີຍບໍ່? ຕິໂທ ໃສ່ມື້ອື່ນແມ່ນບໍ່? ໂອ້ ເອົາ ຈັດໄປຊັ້ນນະ. ໂອ້ ຫາບນ້ຳຫາບໃນໃຫ້ພີ່ນ້ອງເອີຍ. ໂອ້ ຄັນວ່າອາບນ້ຳນະ ໄປອາບນຳເພິ່ນ. ແມ່ນ ໄປອາບນຳເພິ່ນ. ແລ້ວກະບັດຊິໃຊ້ແລ້ວຕ້ອງຕັກມາແບບນີ້ເນາະ. ນີ້ປະ ມາແລ້ວກະເຈີໝູ່ບ້ານແຫ່ງນີ້. ໂອ້ ຍັງພາກັນຫາບນ້ຳຫາບໃນ ຫາບໝາຍເຊິ່ນນີ້ນະ. ໄດ້ຜັກອີ່ຫຍັງອັນນະ? ຜັກບົວ. ໂອ້ ໄດ້ຜັກບົວນຳ. ໄປ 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 ໄປທາງເດີເດ້ທາງນີ້. ໂອ້ ໄລ່ແບ້ເນາະ. ໄປທຸກຄົນ ດຽວພາເບິ່ງບັນຍາກາດຢູ່ໃນໝູ່ບ້ານເດີ. ເຮັດຫຍັງອັນນະລັດ? ສະບາຍດີແນ່. ບໍ່ໄດ້ໄປຫາບນ້ຳນຳເອີຍບໍ່ຫະ? ພາກັນຫາບນ້ຳ. ໄປ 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 ດຽວພາຍ່າງໄປເບິ່ງ. ເຮົານີ້ໄດ້ບໍ່ນີ້? ອອກພຸ້ນບໍ່? ໄປ ດຽວພາຍ່າງໄປເບິ່ງເດີ. ນ້ອງພອນເພິ່ນຫາບນ້ຳຫາບໃນ ພີ່ນ້ອງເອີຍ ເຮັດຢູ່ເຮັດກິນ ກະລໍເບິ່ງເນາະ. ພຸ້ນ ພາກັນໄປຫາບນ້ຳ ຢູ່ກະເຮືອນແມ່ເຖົ້າ ຍ່າງປະມານ 200 ແມັດພຸ້ນແຫຼະ. ເອົ້າ ພຸ້ນ ຢູ່ກະພຸ້ນ ຢູ່ກະໄດນ້ຳສ້າງພຸ້ນ ແລ້ວພາກັນຍ່າງມາພີ້ເນາະ ຍ່າງຜ່ານເຮືອນນ້າສາວນີ້. ບັນຍາກາດນີ້ກະຫາເບິ່ງໄດ້ຍາກເດ້ທຸກຄົນ ແຕ່ວ່າຊິອອກໄປຈະໄດ້ລະບາດນີ້ ລະບົບປີນເລີຍບໍ່ນີ້? ເອົ້າ ເປັດໄກ່ຫຼາຍເນາະ. ໂອ້ ໝູເພິ່ນກະ ເພິ່ນເລີຍຫາບນ້ຳນະ ເຫັນຫາບນ້ຳແວບໆ ກີ້ໜຶ່ງນີ້ນະ. ບໍ່ເຫັນເລີຍ ແຮ່ງຢ່າເບິ່ງຄົນຫາບນ້ຳ ຄົນດຸຄົນໝັ່ນນີ້ນະ. ຫາບກໍບໍ່ເປັນດອກ. ຮະ? ຫາບ ໂອ້ຍ ກໍເປັນນັ້ນແຫຼະເນາະ. ຢ່າເອົາເດີ ໄປຕ້ອງ ນ້ຳກິນບໍ່ນີ້? ບໍ່ ນ້ຳໃສ. ນ້ຳໃສເນາະ. ອາທິງ ກິນຫຍັງຫັ້ນນະ? ຫາກິນນຳແດ່ ມາກິນນຳແດ່ມາ. ບໍ່ສະບາຍ. ໂອ້ຍເນາະ ມີສະບາຍ. ໄຂມັນນີ້. ຮະ? ໄຂ່ດຸໄຂມັນ. ໄຂ່ດຸໄຂມັນ. ໄຂ່ດຸໄຂມັນແຫຼະ ແມ່ເຈ້ຢູ່ໄຂ່ດຸໄຂມັນ. ຊິເຮັດອະໄລບາງມັນຢູ່ຫັ້ນລະ. ປົງຈະເອ ປົງເອ. ເຕັ້ນອາທິງ ລົງຕິ ແຕ່ຕັກແມ່ຫະ ແຕ່ແອວແມ່ຫະ ເຕັ້ນເລີຍ. ໂອ້ ໄດ້ໄມ້ຂານຄັກອັນນີ້ເນາະ ຫາບນ້ຳໂດຍສະເພາະເນາະ. ມັນຄືຈະບິດໆຈັກໜ້ອຍບໍ່? ໄທເຮັດ. ພໍໄດ້ຫາບເນາະ. ເອົາ ມາ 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 ດຽວຊິຖ່າຍບັນຍາກາດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມນຳກັນ. ຮະ ນ້ອງພອນເພິ່ນຊິຫາບນ້ຳ ພໍ່ແມ່ພີ່ນ້ອງ ເພິ່ນມາຕັກເອົາ. ໂອ້ຍ ໄກເຕີບເດ້ ແຕ່ເຮືອນແມ່ເຖົ້າໄປເນາະ. ໄກບໍ່ນະສາວ? ໄກ ໄກຢູ່. ເຈັບບ່າພຸ້ນແຫຼະ ເພື່ອຊິຮອດ. ເອົ້າ ເບິ່ງດູສາວລາວເພິ່ນຫາບນ້ຳນີ້ ມັນຖືກຢູ່ບໍ່ຫະ? ເອົາດຶງລົງ. ເອົ້າ ຄັນວ່າຫາບບໍ່ໄດ້ກະຄືວ່ານະ ມັນກະຫົດເນາະ. ເກືອຈັກຢ່າງເປາະ. ໃຫ້ປາມາເລີຍເດ້. ຕິໂທ ເອົ້າ ຍ່າງແອວອ່ອນໆເດີ ມັນຍັງມີເຈັບແອວເດີ. ແລ້ວຍ່າງໄປທາງເລີຍລະບາດນີ້. ປ້າ ຕິໂທ ໂຄ້ງອອກພີ້. ໄປ ປຫັ້ນກໍປ້ອນ ເອົານອກກໍບໍ່ໄດ້ບໍ່ເນາະ. ໂອ້ ໄປ ໄປທຸກຄົນ ໄດ້ເບິ່ງນ້ອງເພິ່ນຫາບນ້ຳໄກ່ເດ້ ເພິ່ນມາຫາບເອົາ ພີ່ມາຫາບເອົາຢູ່ເຮືອນແມ່ເຖົ້າພີ້ ຍ່າງໄປພຸ້ນ ເລາະແຄມທາງພຸ້ນນະ. ນ້ອງຕຸກເພິ່ນກໍມາຕັກເອົາຢູ່ພີ້ບໍ່? ນ້ອງຕຸກເພິ່ນກໍມາຕັກເອົາຢູ່ພີ້ຄືກັນ. ໂອ້ ໝາຍເຊີເດ້ນັ້ນເດ້. ແມ່ເຖົ້າເພິ່ນມາຕັ້ງແຕ່ເມືອງຊົນບໍ່ ຫຼືວ່າຈັ່ງໃດ? ໄປ ດຽວພາຍ່າງເລາະເບິ່ງ. ໂອ້ ໄດ້ໂງ່ຫຼາຍເນາະນີ້ເນາະ. ພາກັນເຮັດເພິ່ນເລີຍເດ້. ຕິໂທ ເພິ່ນຊິຍ່າງຮອດເຮືອນເພິ່ນທຸກຄົນເດ້. ແມ່ນ ເບິ່ງຄົນດຸນີ້ແຫຼະນີ້. ໂອ້ ຫາບນ້ຳຫາບໃນ ຫາເບິ່ງໄດ້ຫຍ້າເດ້ທຸກຄົນເດ້. ແຕ່ກໍຍັງມີຢູ່ໃນເຂດນີ້ແຫຼະນີ້ ເຮືອນນ້ອງພອນນີ້ກະເນາະ. ຈັກຄູ່ເດ້ນ້ອງພອນຍັງຊິພໍນີ້? ສອງສາມຫາບແລ້ວ. ອໍ ໂທ້ ສອງສາມຫາບ. ເຮັດອັນນີ້ ເຮັດໄດ້ເລີຍລະ ມັນຍັງຊິມີເຮບັດນີ້. ພໍດີຍ່າງຮອດເຮືອນ ພໍດີນ້ຳໝົດເລີຍເນາະ. ເຮັດຫຍັງ ຍ່າງໄວ ນ້ຳອອກໝົດເນາະ. ທີ່ຈິງຕ້ອງເອົາເບີຕອງເສີເດ້ທຸກຄົນ. ນີ້ເຫັນເນາະ ມັນເຜືອດ. ຈັ່ງນັ້ນລະ ໄອ້ທີມຄູ່ຍ່າງແຕ່ກະໂຕໄວ້ເດີເລີ. ນ້ອງລິໄປເຊີມື້ນີ້ ຢູ່ເຮືອນບໍ່? ໂອ້ຍ ເຮັດເລີ ຄັນເມື່ອຍກໍເຊົາກ່ອນໄດ໋. ບໍ່ເປັນຫຍັງ. ຫາບແນວນີ້ຄູ່ມື້ບໍ່? ຄູ່ມື້ເນາະ. ມື້ນີ້ກໍເລີຍວ່າ ພໍດີຄ່ຳໆແດ່ ບ່າວບ້າງກໍມາແຕ່ເຮືອນສາຍຟ້າ ກໍເລີຍວ່າຊິມາຖ່າຍໃຫ້ເບິ່ງຊີ້ ພໍ່ແມ່ພີ່ນ້ອງ. ແຕ່ເກົ່າກໍນ້ອງໆເຂົາກໍຫາບແບບນີ້ແຫຼະເນາະ. ແມ່ນ. ເຮັດແລ້ວເພິ່ນມີນ້ຳສ້າງເນາະ ກໍເລີຍໄປຕັກເອົາຢູ່ເຮືອນແມ່ເຖົ້າພຸ້ນ ຕັກເອົາຢູ່ເຮືອນນ້າສາວ ຕັກເອົາຢູ່ເຮືອນແມ່ເຖົ້າ ທຸກຄົນເດ້. ຫາບມາໄວ້ໃຊ້ໄວ້ລ້າງຖ້ວຍນະ. ໄກເຕີບໄດ໋ນີ້ຮະ. ຄັນວ່າຍາມເປັນວຽກເປັນງານນີ້ ເພິ່ນຊິເອົາເສື້ອຂະພຸຍໄປຕັກເອົາ. ເອົາ ຍ່າງແຂ່ງກັນບໍ່? ນ້ຳຄ່ອຍຊິເຮຍ. ຊິໝົດເຄິ່ງຄຸເລີຍ. ເບິ່ງດູນ້ຳຊິເຮເດ້. ໂອ້ ກໍຍັງດີຢູ່ນີ້ ຄັນອ້າຍຫາບນີ້ແຮງຕຶກໝົດ ໝົດຕັ້ງແຕ່ອອກມາພຸ້ນແລ້ວນີ້. ນ້ອງຕຸກຫາບນ້ຳກໍຫາບມາຜ່ານນີ້ເລີຍທຸກຄົນເດ້. ແຕ່ມື້ກໍຕຸກ ນ້ອງລິ ນ້ອງພອນ ໃກ້ໆກັນນີ້ແຫຼະ. ຜູ້ໃດຢາກເຫັນວິຖີຊີວິດທາງເລີກໍບອກມາໄດ້ເນາະ. ດຽວບ່າວບ້າງຈະຖ່າຍໃຫ້ເບິ່ງ. ທີ່ໂຕ ເປັນຕາເຈັບບ່າແທ້ ຮອດເຮືອນຮອດຊານ ຄ່ອຍໆປົງເດີ. ຢ່າປົງແຮງໄດ໋ ຮອດເຮືອນ ເພາະວ່າຄວາມຈວບແລ້ວເດ້ນີ້. ນ້ອງລີເອີຍ ມາເດີ ມາຮັບນຳເອີຍເຈົ້ານີ້. ເຮັດເລີຍເນາະບາດນີ້ ຖິ້ມເລີຍບໍ່? ຕິໂທ ລູບບ່າລອຍໆແລ້ວເພິ່ນ. ເປັນຕາເຈັບແທ້ທຸກຄົນ ອັນນີ້ ເຈັບບ່າແທ້ໆນີ້. ນີ້ເນາະ ພໍໄດ້ຫາບໄວ້ໃຊ້ມື້ອື່ນແມ່ນບໍ່? ໂອ້ ເອົາ ຈັດໄປຊັ້ນນະ. ໂອ້ ຫາບນ້ຳຫາບໃນໃຫ້ພີ່ນ້ອງເອີຍ. ໂອ້ ຄັນວ່າອາບນ້ຳນະ ໄປອາບນຳເພິ່ນ. ແມ່ນ ໄປອາບນຳເພິ່ນ. ແລ້ວກໍບັດຈະໃຊ້ແລ້ວຕັ້ງຕັກມາແບບນີ້ເນາະ. ວ້າ ທີ່ໂທ້ ຈົນເຊົາວອກໆ ເມື່ອຍເດ້ວ່າຊີ້ເນາະ. ເປັນຕາເມື່ອຍແທ້ເດ້ນີ້ຮະ. ແລະຊິໄດ້ໄປຫາບອີກບໍ່ນີ້ຮະ? ພໍແລ້ວຕາວ່ານີ້. ບໍ່ແລ້ວ. ຮະ? ໄດ້ສອງຫາບ. ສອງຫາບແຫຼະ. ແມ່ນ. ຫາບມາແລ້ວຫາບໜຶ່ງ ກະໃຊ້ໄປແລ້ວ. ແມ່ນ. ແລ້ວກະຫາບໂຕນີ້ມາແທນອີກ. ເນາະ ທຸກຄົນເອີຍ. ນ້ອງລິເດ້ ໄປເສີແລ້ວນ້ອງລິນີ້? ໂອ້ ນ້ອງລິຢູ່ທາງເຮືອນ. ເຮັດຢູ່ເຮັດກິນແລ້ວບໍ່ມື້ນີ້ບໍ່? ເຮັດແລ້ວ. ໂອ້ ເສຍແລ້ວວະ ອີ່ຫຼີເນາະ. ແລ້ວຕາເວັງຕາເວັນນີ້ດີໄດ໋ນີ້ຮະ. ແລ້ວເຮັດແລ້ວເພິ່ນຊິຍໍແລ້ວບໍ່ນີ້? ຍັງເນາະ ເນາະ. ເຫັນ FC ຖາມຢູ່ວ່າ ອັນໄຟຟ້າບໍ່ມີບໍ່? ກໍຄືບໍ່ມີເດີທຸກຄົນເດີ. ເພິ່ນຈະໃຊ້ອັນເປັນແສງໂຊລາເນາະ. ແມ່ນ. ແສງອາທິດທຸກຄົນ. ນີ້ໆໆ ເຫັນບໍ່? ເຫັນບໍ່ນະ? ກໍໄດ້ໃຊ້ຕັ້ງແຕ່ອັນເຍີງໄຜ່ຊື່ໆ ແຕ່ວ່າບັດຊິສາກໂທລະສັບເດ້ ໄປສາກຢູ່ໃສ? ໄປສາກຢູ່ເຮືອນເພິ່ນ. ໂອ້ ສາກຢູ່ເຮືອນແມ່ເຖົ້າ. ເຮືອນແມ່ເຖົ້າທຸກຄົນເອີຍ. ໄດ້ໄປສາກຢູ່ພຸ້ນ ກໍຄືໄຟຟ້ານະບໍ່ທັນມີເດີ ໄຟຟ້າມີ ແຕ່ວ່າບໍ່ໄດ້ມີເງິນເອົາ ຊິເອົາເຂົ້າເຮືອນ. ບໍ່ມີເງິນບໍ່ມີຄຳ. ແມ່ນໆໆ ກໍເລີຍເພິ່ນໄປສາກຢູ່ເຮືອນແມ່ເຖົ້າ ແລ້ວກໍນ້ຳກໍໄປຕັກຢູ່ເຮືອນແມ່ເຖົ້າ ແລ້ວກໍຫາບມາທຸກຄົນເອີຍເນາະ. ກໍຄືແບບນີ້ແຫຼະນີ້. ຢູ່ໃນກະຖັງນີ້ເດ້ ຍັງຢູ່ບໍ່ນ້ຳ? ຍັງຖັງດຽວນີ້. ຖ້າໝົດນີ້ກໍຄືໄປຕັກໃໝ່. ແມ່ນ ໄປຕັກເອົາອີກ. ຖ້າພໍວ່າງພຸ້ນແຫຼະເນາະ. ຖ້າພໍວ່າງ. ເອົາ ປະມານນີ້ທຸກຄົນເອີຍ. ໂອ້ ນ້ອງລີ້ນີ້ເຮັດເພິ່ນເດ້ ນັ້ນເດ້. ຮະ ເສືອເບິ່ງ ຊິຂຶ້ນໄປເບິ່ງນີ້ ຢູ່ບໍ່ແຫຼະ? ຢູ່ເທິງຢູ່ບໍ່? ຕິໂທ ນີ້ເຫັນບໍ່ ເພິ່ນໃຊ້ແຕ່ອັນດອກໄຟນີ້ທຸກຄົນເອີຍ. ເນາະ ມາແລ້ວເດ້ນີ້ຮະ. ໂອ້ຍ ນ້ອງລີ້ຄືມີໄປຕັກຊ່ອຍແຫຼະ. ໄປຂາເຮັດວຽກ. ໂອ້ ເຈົ້າຂາເຮັດກິນບໍ່? ແລ້ວແຫຼະ ເຮັດຢູ່ເຮັດກິນນະ. ແລ້ວແລ້ວ. ມາສະບາຍດີ FC ແດ່ຮະ. ໂອ້ ນ້ອງພອນກໍລືມສະບາຍດີ FC ເດ້ຮະ. ມາ ມາສະບາຍດີ FC ເບິ່ງດູ ສອງເອື້ອຍນ້ອງນີ້. ສະບາຍດີ. ເອົາ ສະບາຍດີ FC ແດ່. ສະບາຍດີ ສະບາຍດີ. ນີ້ ໄດ້ຍິນຂ່າວວ່າຊິໄປເຮັດງານນີ້ແຫຼະບໍ່? ເພິ່ນວ່າຊິໄປເຮັດງານນະ ນ້ອງລີ້ນະ. ຊິໄປນຳກັນນີ້. ໄປນຳກັນເລີຍ. ແມ່ນ. ຕັ້ງໃຈໄວ້ວ່າຊິໄປເກັບເງິນບໍ່ບັດນີ້? ແມ່ນແລ້ວ. ຈະໄດ້ເພື່ອໄຟເຮົາເຮືອນ. ຢາກໄດ້ໄຟກັບນ້ຳ. ໄຟກັບນ້ຳທຸກຄົນເອີຍ. ໄປແລ້ວຊິໄປເຮັດງານພຸ້ນເລີຍບັດນີ້. ເຮັດງານ. ໂອ້ ຢູ່ນຳກັນເລີຍບໍ່? ແມ່ນ ຢູ່ນຳກັນ. ໂອ້ ຄັນວ່າອັນນັ້ນກະ ຄັນວ່າຮ້ານອາຫານມີໄວ ນອນເດິກກະຄືຍ້າຍເນາະ. ແມ່ນ. ໄປຂາຍເຄື່ອງ ຂາຍເຄື່ອງສຳ ຂາຍກະຕົ້ມເຂົ້າໜົມປະມານນີ້ທຸກຄົນເອີຍ. ແລ້ວມື້ໃດລະຊິລົງໄປ? ກໍມື້ອື່ນ. ມື້ອື່ນ. ແມ່ນ. ນີ້ຄືໄວແທ້ເບິ່ງເດີ. ເອົາ ສົມມຸດວ່າ FC ເພິ່ນວ່າ ຊິທັງນ້ຳບາດານເຮີເດ້ ເອົາ ຊິກັບມາບໍ່ແລະ? ຖ້າຊິເອົາເຂົ້າໄຟໃຫ້ກັບທັງນ້ຳບາດານລະຊິກັບ. ເອົາ ສົມມຸດມີແຕ່ທັງນ້ຳບາດານເດ້ຊະ? ທັງນ້ຳບາດານກໍບໍ່ໄດ້ກັບ. ບໍ່ໄດ້ກັບ ເພິ່ນລະຊິຕັກນ້ຳເມືອແລ້ວ. ເອົາ ສົມມຸດເພິ່ນຊິທັງເຮືອນນີ້ ເອົາ ໃຫ້ແມ່. ແລ້ວເພິ່ນກໍມີເຫັນຄົນດຸແລ້ວຊະເນາະ. ເອົາ ລໍເບິ່ງວ່າຊິມີຂ່າວດີບໍ່ເນາະ. ເນາະ ຄັນວ່ານ້ອງເພິ່ນມີຂ່າວດີກໍວ່າດີເດ້ເນາະ ຊິໄດ້ໄປຕັກນ້ຳເນາະ. ແມ່ນແລ້ວ. ກໍຊິມີແຕ່ພໍ່ກັບແມ່ບໍ່ຢູ່ບັດນີ້? ແມ່ນ ພໍ່ກັບແມ່ ນ້ອງ. ພໍ່ກັບແມ່ແລ້ວກໍນ້ອງ ພໍ່ແມ່ພີ່ນ້ອງ ກໍຄືຊິໄດ້ໄປເຮັດງານກ່ອນ ຊ່ຳສາໄດ້ດຳນາເນາະ. ຍັງກ່ອນ 2 ເດືອນ 3 ເດືອນແຫຼະ ພໍ່ແມ່ພີ່ນ້ອງ 2 ເດືອນປະມານນີ້. ດຽວນີ້ກໍເດືອນ 3 ແຫຼະ 4 5 6 ນະ ກໍຊິໄດ້ກັບມາດຳນາອີກແມ່ນບໍ່? ອັນນີ້ຄືໄປ ຄັນວ່າບໍ່ໄດ້ນ້ຳບາດານ ກໍຄືໄດ້ນ້ຳມັນໄຖນານະເນາະ. ເຮັດແນວເລີຍແຫຼະ. ໂອ້ ມື້ອື່ນນີ້ໂລດ. ແມ່ນແລ້ວ. ນີ້ ໄປມື້ອື່ນນີ້ແຫຼະ. ຄືມາໄວແທ້. ໄປລະ ຢູ່ບໍ່ໄປບໍ່ມາລະ. ຢູ່ໄປມາເນາະ. ຢູ່ເຮືອນກໍບໍ່ມີ ມີແນວເຮັດເນາະ. ມີແນວເຮັດ. ນີ້ຄືແບບເຮົາໄປເຮັດງານກໍພໍຊິລືມມື້ໄປແດ່ໄດ້ເນາະ. ແມ່ນ. ພໍຊິໄດ້ເງິນໄປແດ່ທຸກຄົນເອີຍ. ຕິດຖົງນີ້. ຢູ່ເຮືອນບໍ່ມີເງິນຊິຕິດຖົງ. ໝົດ ເງິນອອກ ຊື້ບັດຖົງເງິນກໍບໍ່ມີ ມີແຕ່ຊື້ຢ່າງດຽວ. ແມ່ນ. ງານດອງງານບຸນກໍໄດ້ຊ່ອຍ ພໍ່ແມ່ພີ່ນ້ອງເອີຍ. ງານດອງກະຕະຫຼອດ ຕະຫຼອດເລີຍເນາະ. ມື້ນີ້ກໍເລີຍວ່າງແດ່ ກໍເລີຍຊິເຮົາມາຖ່າຍຄລິບນ້ອງໆເພິ່ນທຸກຄົນ. ຄລິບກ່ອນກໍ FC ກໍຖາມເນາະພີ່ນ້ອງ ກໍຄືບອກໄປແລ້ວແຫຼະ ແຕ່ວ່າເພິ່ນໜ້າຈະເບິ່ງບໍ່ໄດ້ອັນໝົດຄລິບຫັ້ນນະ ເພາະວ່າເຮືອນເພິ່ນກໍຍັງບໍ່ທັນໄດ້ມີນ້ຳບາດານ ແລ້ວກໍບໍ່ທັນມີໄຟຟ້າ ໂຕນີ້ຫັ້ນ. ແຕ່ວ່າຊິໄດ້ມາແຈ້ງອີກ ພໍ່ແມ່ພີ່ນ້ອງເອີຍ ກໍຄືແບບດ່ວນໆ ສອງເອື້ອຍນ້ອງນີ້ຊິໄດ້ໄປເຮັດງານແລ້ວບາດນີ້ເນາະ ກໍຄືວຽງຈັນພຸ້ນແຫຼະເນາະ. ແມ່ນ. ກໍຄືຈະເຫັນເພິ່ນກໍບໍ່ໄດ້ເຫັນແລ້ວບາດນີ້ ຄັນມີແມ່ນວ່າຜູ້ຂ້າມແຕ່ໜອງຄາຍພຸ້ນແຫຼະ ໄປຫາເພິ່ນຈຶ່ງຊິໄດ້ເຫັນເນາະ. ເອົາ ປະມານນີ້ແຫຼະທຸກຄົນເອີຍ. ແຕ່ວ່າມື້ອື່ນນີ້ຈັກໂມງຊິອອກໄປ? ປະມານ 8 ໂມງ. ອໍ ຂຶ້ນລົດຢູ່ເມືອງຊົນ ຫຼືຫຼັກ 35? ຢູ່ຕາແລວ. ອໍ ໄປສົ່ງຢູ່ຕາແລວ. ແລ້ວກະຂຶ້ນລົດຢູ່ຕາແລວ ຜ່ານຫຼັກ 35 ຜ່ານແກ້ງກໍ່ ທຸກຄົນເອີຍເນາະ. ຄັນວ່າໄປສົ່ງຢູ່ຫຼັກ 3 ກະມັນໄກເຂົາຜູ້ໄປສົ່ງເນາະ. ເອົາ ປະມານນີ້ແຫຼະທຸກຄົນເອີຍ. ມື້ແລງນີ້ໄດ້ເພິ່ນແນວຢູ່ແນວກິນ? ຍັງບໍ່ຮູ້. ຢ່າວ່າແກງປູແກງປາຄືແຕ່ເກົ່າ. ບໍ່ໄດ້ໄປຫາ ໂທດເນາະ ນ້ອງເພິ່ນກໍມີສະບາຍເດ້ຫັ້ນນະ. ບໍ່ສະບາຍ ຕິດຫຼັງແມ່ຢູ່ເນາະ. ອູ້ມໝົດເມື່ອຢູ່ແລ້ວ. ເອີ ປະໄດ້ເລີຍ. ໄຫ້ ໂອ້ ກໍໄຫ້ ກໍເພິ່ນກໍໄຫ້ ແລ້ວກໍຮ້ອງຫາແຕ່ແມ່. ວ່າແລ້ວເດັກນ້ອຍເນາະ ຮ້ອງຫາແມ່. ກາງເວັນກໍຄືກັນ. ບໍ່ສະບາຍແຮງ. ເປັນວ່າຕາແດງຕາໂປງ. ບັດມັນມີສະບາຍຄືແນວນີ້ມັນກໍຍາກເນາະ. ແມ່ນ. ຍາກຍ້ອນວ່າບໍ່ມີເງິນບໍ່ມີຄຳ. ຄັນວ່າເພິ່ນໄປເຮັດງານຢູ່ວຽງຈັນກໍພໍຊິໄດ້ເງິນໄດ້ຄຳມາແດ່ເນາະ. ມາສາວີມານັ່ງຢູ່ພີ້ ດຽວຊິຖາມຈັກເລັກຈັກນ້ອຍ ພໍ່ແມ່ພີ່ນ້ອງເອີຍເນາະ. ເອົ້າ ເຮັດແນວໃດເພິ່ນກໍຊິໄປແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ຊິໄປເຮັດງານຢູ່ວຽງຈັນເນາະ. ເອົາ ກະໄປກະຕັ້ງໃຈຫັ້ນແຫຼະເນາະ. ແມ່ນ. ກະຕັ້ງໃຈຫາເງິນ ແຕ່ໂຕມາພຸ້ນແຫຼະ ຈັ່ງຊິມາຖ່າຍໃຫ້ເບິ່ງອີກເນາະ ນ້ອງລີເນາະ. ໂດຍ. ຄັນວ່າເພິ່ນມາກະແມ່ນເດືອນ 5 ພຸ້ນບໍ່? ເດືອນເພິ່ນແຫຼະດຽວນີ້ ຈັກຊິມາຫຼືບໍ່ ເດືອນ 6 ຍັງຟັງເບິ່ງ. ຖ້າງານດີກໍບໍ່ໄດ້ມາ ຖ້າງານບໍ່ດີກໍຄືຊິໄດ້ມາ. ແມ່ນແຫຼະເນາະ ຄັນວ່າເງິນເດືອນຫົວໜ້າຂຶ້ນຫຼາຍໆ ກໍຮອດຢູ່ຕໍ່ແລ້ວເນາະ. ແມ່ນ. ເງິນເດືອນ 4 ລ້ານບໍ່ 3 ລ້ານ 3 ລ້ານ ປະມານນີ້ກໍຢູ່ໄດ້ເນາະ. ແມ່ນ. ແຕ່ເກົ່າເດ້ 2 ລ້ານປາຍ 2 ລ້ານປາຍ. ໂອ້ຍ ພໍ່ແມ່ພີ່ນ້ອງ 2 ລ້ານປາຍ. 2 ລ້ານປາຍບໍ່ກຸ້ມຄ່ານະ. ມີກຸ້ມແຫຼະ ເຮັດວຽກເປັນເດືອນເນາະ. ຖ້າໝົດແບບສະບູບໍ່ ແນວໃສ່ ຊື້ເຄື່ອງສຳອົງສຳອາງກໍໝົດແລ້ວເນາະ. ແມ່ນ. ປາຍມັນເທົ່າໃດ ຢ່າວ່າໄດ້ 200,000. ກໍປະມານນັ້ນແຫຼະ. ເອີຍເນາະ ປາຍມັນ 200,000 ກະຫົກ ສອງຫົກ 18 ສາມຫົກ ສາມຫົກເທົ່າໃດນ້ອງພອນ? ສາມຫົກ ສອງ ສາມໜຶ່ງສາມ ນ້ອງມິວ ສາມຫົກເທົ່າໃດ? ສາມຫົກ 18 18 ສາມຫົກ 18 ສາມຫົກ ຫົກສາມກໍ 18 ປະມານ 2,000 3,000 ເນາະ ມັນນັ້ນ ເງິນເດືອນໂຄດນ້ອຍ ພໍ່ແມ່ພີ່ນ້ອງເອີຍເນາະ. ແຕ່ວ່ານ້ອງໆເພິ່ນກະ ອົດ ອົດ ເຖິງຂັ້ນວ່າອົດທຸກຄົນເລີຍເນາະ. ອົດຊົມໄດ້ກິນຫວານເນາະ. ພໍຊິໄດ້ເງິນມາສານຕໍ່ເຮັດເຮືອນເຮັດຊານ ຊື້ສັງກະສົງສັງກະສີ ພໍ່ແມ່ພີ່ນ້ອງ. ທີ່ຍັງນີ້ກໍນີ້ແຫຼະນີ້ ເປັນຫ້າງຢູ່ນີ້ເນາະ. ບໍ່ມີເວລາ ບໍ່ມີເງິນ ບໍ່ມີເງິນເຮັດກໍເຮັດບໍ່ໄດ້ເດ້ໂຕນີ້ເນາະ. ໃຊ້ມີເງິນແດ່ເດ້ທຸກຄົນເອີຍນີ້. ເງິນກໍເຮັດບໍ່ໄດ້. ແມ່ນນະ. ແຕ່ຊຸເພິ່ນຊິໄປຫາເງິນມື້ອື່ນ ພໍ່ແມ່ພີ່ນ້ອງເອີຍ. ອັນນີ້ຄືມາແຈ້ງແລ້ວກໍຖ່າຍຄລິບ ເປັນຄລິບທ້າຍສຸດເລີຍກໍວ່າໄດ້ເນາະ. ພຸ້ນແຫຼະ ລ່າສຸດກໍມາແຕ່ວຽງຈັນພຸ້ນແຫຼະ. ໄດ້ຖ່າຍແຕ່ສອງສາມຄລິບເນາະ. ໃຜທີ່ຄິດຮອດຄິດເຖິງເພິ່ນກະພຸ້ນແຫຼະ ຖ້າເພິ່ນມາປີໃໝ່ເນາະ ຫຼືວ່າມີວຽກຈຳເປັນພຸ້ນແຫຼະ ກໍຈັ່ງມາເນາະ. ຖ້າຊິເຫັນນະປີໃໝ່ ຄັນມີໄດ້ມາປີໃໝ່ກໍຄືໄປເຫັນເນາະ. ແມ່ນແຫຼະທຸກຄົນເອີຍ ເພິ່ນກໍໄປເຮັດງານເດ້ນີ້. ຄັນໄປເດືອນໜຶ່ງສອງເດືອນມາ ກໍໄດ້ເງິນຄືເກົ່າເນາະ. ສົມມຸດວ່າໄປເດືອນນີ້ ເດືອນໜ້າກໍຊິມາອີກແຫຼະເນາະ. ກໍໄດ້ແຕ່ເງິນມາຫຼິ້ນສົງການນັ້ນແຫຼະ. ຄັນເປັນໄປໄດ້ກໍອົດຢູ່ເນາະ. ຫຼິ້ນສົງການຢູ່ວຽງຈັນແຮ່ງມ່ວນ. ມ່ວນຢູ່ດອກ ແຕ່ວ່າແບບໝູ່ຄູ່ບໍ່ຢາກມີນະ. ກໍມີຫັ້ນແຫຼະ ບໍ່ຢາກເລີຍ. ມັນກໍບໍ່ມີ. ແມ່ນແຫຼະ ເຮົາບັດໄປຂາຍເຄື່ອງວ່າຊີ້ເນາະ. ເພິ່ນພັກເຄີຍຢູ່ບໍ່ແຕ່ເກົ່າ? ເຄີຍອັນນັ້ນຢູ່ບໍ່? ບໍ່ເຄີຍ. ບາງບ່ອນກໍບໍ່ໄດ້ພັກ ບາງບ່ອນກໍພັກ. ເຮົາເຮັດຖືກບ່ອນພັກກໍເຂົາພັກໃຫ້. ແຕ່ເຮັດບ່ອນບໍ່ໄດ້ພັກກໍບໍ່ໄດ້ພັກ. ຄືຂາຍເຂົ້າຕົ້ມຂະໜົມນີ້ຄືຊິບໍ່ໄດ້ພັກແຕ່ວ່າ ຍັງຂາຍປະຈຳເນາະ. ເພາະວ່າຂາຍຂະໜົມມັນຕ້ອງຂາຍຄູ່ມື້ເດ້ທຸກຄົນ. ເປີດຮ້ານທຸກມື້ ທຸກມື້ຫັ້ນນະ. ກໍຊິພັກກະມື້ໜຶ່ງບໍ່ ຄັນເຂົາພັກກໍໄດ້. ສົງການກໍຊິມີແຕ່ 3 ວັນເທົ່ານັ້ນແຫຼະ. ມີຄືຢູ່ໄທໄດ໋ ພໍ່ແມ່ພີ່ນ້ອງ ເງິນເດືອນກໍສູງເນາະ. ອັນນີ້ຄືຢຸດກໍຄືເພິ່ນກໍໜ້າຈະບໍ່ໄດ້ໄລ່ເງິນເດືອນອີກເນາະ. ວ່ານີ້ແຫຼະຢູ່ລາວນະທຸກຄົນເອີຍ ມັນກໍຈະແຕກຕ່າງກັນໄປເນາະ. ເອົາ ເປັນຈັ່ງໃດກໍລໍຕິດຕາມເບິ່ງ ພໍ່ແມ່ພີ່ນ້ອງເອີຍ. ດຽວອັບເດດໃຫ້ເບິ່ງກະພຸ້ນແຫຼະເນາະ. ຖ້າເຂົານ້ອງໆມາ ຮູ້ຂ່າວວ່າເພິ່ນມາ ຈຶ່ງຊິມາຖ່າຍໃຫ້ເບິ່ງເນາະ. ກໍຄືຄັນບໍ່ໄດ້ເຫັນກໍຄືຖ້າເພິ່ນມາເນາະ. ເອົາ ຄລິບນີ້ກໍຈົບໄວ້ພຽງສ່ຳນີ້ ນ້ອງລິ ນ້ອງພອນ. ມື້ນີ້ສຸດທ້າຍກໍຄືຫາບນ້ຳເນາະ. ພໍດີຫາບນ້ຳຄູ່ສຸດທ້າຍ ຫາບສຸດທ້າຍທຸກຄົນເອີຍເນາະ. ເອົາ ອຳລາພາຈາກ ນ້ອງສາວທັງສອງຄົນ ສະບາຍດີໝົດທັງສອງ. ໂດຍ ສະບາຍດີ.